ວັນທີ 21 ສິງຫາ 2026 ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານນາງ ມາຕິນ ເທເລີ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ ຫຼື UNDP ໃນໂອກາດທີ່ສຳເລັດການປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ການສ້າງເອກະສານແຜນງານຮ່ວມມືສະບັບໃໝ່ ສຳລັບປີ 2027 ຫາປີ 2031 ລະຫວ່າງອົງການ UNDP ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງການປະກອບສ່ວນເຂົ້າໃນຂະບວນການສ້າງຂອບການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການສະຫະປະຊາຊາດ ສະບັບໃໝ່ ສຳລັບປີ 2026 ຂໍອະໄພ ສຳລັບປີ 2027 ຫາປີ 2031. ພ້ອມກັນນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ສະເໜີຕໍ່ອົງການ UNDP ປະຈຳລາວ ໃຫ້ສືບຕໍ່ຊ່ວຍເຫຼືອ ແລະ ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາ ແລະ ບັນດາບຸລິມະສິດຕ່າງໆຂອງລັດຖະບານ, ໂດຍສະເພາະໃນໄລຍະຂ້າມຜ່ານການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະປີ 2026 ຫາປີ 2029. ບົນຈິດໃຈດັ່ງກ່າວ, ເພື່ອເປັນກຽດ ແລະ ເປັນຜົນງານຂອງທ່ານນາງ ມາຕິນ ເທເລີ ໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕົກລົງມອບຫຼຽນກາມິດຕະພາບໃຫ້ແກ່ຜູ້ກ່ຽວ. ສ່ວນທ່ານນາງ ມາຕິນ ເທເລີ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບ ແລະ ການຕ້ອນຮັບຢ້ຽມອຳລາອັນອົບອຸ່ນຂອງທ່ານ ທອງສະຫວັນ ພົມວິຫານ ແລະ ໄດ້ສະແດງຄວາມຂອບໃຈມາຍັງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮ່ວມມືທີ່ດີກັບອົງການ UNDP ຕະຫຼອດໄລຍະຜ່ານມາ, ໂດຍສະເພາະໃນໄລຍະທີ່ດຳລົງຕຳແໜ່ງເປັນຜູ້ຕາງໜ້າອົງການ UNDP ປະຈຳລາວ. ທ່ານນາງ ມາຕິນ ກໍຍັງໄດ້ໃຫ້ຄວາມໝັ້ນໝາຍວ່າ ອົງການ UNDP ຈະສືບຕໍ່ເພີ່ມທະວີການຮ່ວມມື ແລະ ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາ ແລະ ບຸລິມະສິດຕ່າງໆຂອງລັດຖະບານຢ່າງຕັ້ງໜ້າ, ພາຍໃຕ້ການນຳພາຂອງຜູ້ຕາງໜ້າອົງການ UNDP ຄົນໃໝ່.